ນີ້ໆໆ ຢ່າເພິ່ງ ຢ່າເພິ່ງ ໃຈຮ້ອນແທ້ນີ້. ປ້າ ຄືແສບຕາແທ້ນີ້. ໂອ້ຍ ໂພດດີໆ ນີ້ພີ່ນ້ອງເອີຍ. ໄດ້ໜູເນາະ ກັບເຂົ້າໄດ້ຈັກໂຕອັນນັ້ນເນາະ? ຈຶ່ງຢາກໄປສົ່ງນ້ອງຊຽງມື້ນີ້. ອໍ ມື້ນີ້ບໍ່? ໂດຍ ທາງອ້າຍເຮົາ ລາວນັ້ນເຈັບ ລາວເຈັບ. ລາວບໍ່ສະບາຍ ເຮົາກໍເລີຍ ອ້າຍຜູ້ທີ່ມາມື້ ອ້າວ ເນາະ ເປັນຈັ່ງໃດເດ້ ມື້ໃດຊິໄດ້ຕັ້ງ ມື້ໃດຊິໄດ້ຍໍອັນນີ້ເນາະ. ຟ້າຝົນກໍໄດ້ ຕົກເອົາແທ້ຕົກເອົາວ່າ ບໍ່ໄດ້ຢຸດໄດ້ຢ່ອນຈັກດີ້. ອັນນີ້ກະຫາກະຢຸດໄປປະມານເກືອບເຄິ່ງຊົ່ວໂມງໄດ໋ພີ່ນ້ອງເອີຍ. ຕື່ນມາແຕ່ເຊົ້ານີ້ກະຕົກແຮງ ກະຢຸດໄປພັກໜຶ່ງນີ້. ເບິ່ງ ນ້ຳຖ້ວມ ປາດໂທ້ເນາະ ໂພດດີໆ ນີ້ເນາະ. ເອົາ ຫັນມາເບິ່ງທາງນີ້ກ່ອນ. ຈີ່ຫຍັງຫັ້ນນະ? ເອີ ຈີ່ໜູ. ໂອ້ ໃຜໄປຫານະ? ໂອ້ໂທ້ເນາະ ເພາະຈັ່ງວ່າຄວັນໄຟອອກມາຈາກກະຕູບນ້ອຍເນາະ. ໂອ້ ທາງນ້ອງຊຽງເຮັດກັບເຂົ້າກັບນ້ຳ. ຊິເຮັດກິນແນວໃດບາດນີ້ນ້ອງ? ໃສອາເຈືອງເດ້ຊະ ໄປທາງໃດຊະ? ໄປບ້ານດົງ. ເນາະ ເອົາ ຈີ່ເຮັດກັບເຂົ້າກັບນ້ຳພີ່ນ້ອງເອີຍ. ມາເບິ່ງທາງຜູ້ບ່າວກ່ອນ ເປັນຈັ່ງໃດອັນນີ້ເນາະ? ໄປໃສບໍ່ໄດ້ບໍ່? ຢືນຈົ່ມອ່ອມໆຢູ່. ເອົ້າ ຄືວ່າຝົນຕົກແຮງ ກໍເບິ່ງໃນນ້ຳມັນຄືບໍ່ມີ ອັນນີ້ກໍໄດ້. ໂຫ ນີ້ໃດອັນນີ້ເນາະ? ນີ້ໃດກໍ? ໂອ້ຍເນາະ ເນາະ ຮະ ນີ້ໃດ ໃຜເປັນຫຍັງ? ໜາວ ສະແງດ ສະແງດ ໜາວ ໜາວ ຝົນຕົກໜາວເນາະ. ມື້ນີ້ບໍ່ມີຂະໜົມມາຝາກເດີ ກິນເຂົ້າເດີ ກິນເຂົ້າກ່ອນເດີ. ໂອ້ຍ ເຫັນ ເອົານັ່ງລົງກ່ອນ. ຍັງບໍ່ທັນໄດ້ກິນເຂົ້າບໍ່ນີ້? ທ້ອງແປແທ້ນີ້. ທາງນ້ອງຮັງພີ່ນ້ອງກຳລັງຈີ່ໜູເນາະ ທາງອາເຈືອງໄປກ້ານວ່າຊັ້ນ ກຳລັງຄວັນໄຟລຸກຂົ້ວຢູ່. ນັ່ງລົງກ່ອນ ຕະກູ້ກ່ອນ ຕະກູ້ລົງ ນັ່ງລົງກ່ອນ. ເອົານີ້ ໂອ້ຍເນາະ ເອົາຫັ້ນແຫຼະພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນອີກຄືເກົ່າຄືເດີມ. ມາຢູ່ເຂດຂອງທາງພະລັກແລ້ວອີກຄືເກົ່າ ມື້ນີ້ກໍພີ່ນ້ອງເນາະ ຟ້າຝົນກໍ ໂອ້ ຕົກບໍ່ໄຫວພີ່ນ້ອງເອີຍ. ມີແຕ່ວ່າຫັ້ນແຫຼະເນາະ ແຕ່ລະວຽກແຕ່ລະງານ ກໍມີແຕ່ວ່າລໍເບິ່ງຊະລໍຟ້າຝົນອາກາດກ່ອນພີ່ນ້ອງເອີຍເນາະ. ເຮົາກໍຊິໄດ້ອັບເດດແຈ້ງພີ່ແຈ້ງນ້ອງນຳກັນໄປກ່ອນເນາະ ເພາະວ່າບວກກັບຟ້າຝົນມານີ້ ຖ້າໄດ້ດຳເນີນການແລ້ວນີ້ ມັນປຽກເປ້ຍ ແລ້ວມັນກໍຍາກ ມັນກໍລຳບາກພີ່ນ້ອງເອີຍເນາະ. ກໍເລີຍຊິເຂົ້າມາພີ້ ແລ້ວກະຕອນແລກໆນີ້ ບໍ່ຊຽງວ່າຊິ ພີ້ໆ ມານັ່ງນີ້ ພີ້ໝູນມາພີ້ ນີ້ນັ່ງເຝົ້ານີ້ແຫຼະ ຄົນເຝົ້ານັ່ງຢາກກິນນີ້ແຫຼະເພິ່ນເວົ້າ ນັ່ງນີ້ແຫຼະ. ວ່າຊິສັ່ງໄມ້ ມາມອບໃຫ້ທາງອາເຈືອງກ່ອນພີ່ນ້ອງເອີຍເນາະ ແຕ່ວ່າມາມອບແລ້ວເຮົາຢາກເຮັດເລີຍນະພີ່ນ້ອງເອີຍ ແຕ່ວ່າມັນບວກກັບຟ້າຝົນ. ແມ່ນຫຍັງອັນນະ ຄືຄຽດແທ້ນີ້? ບໍ່ ຮະ? ບໍ່ ເບິ່ງ ລຸງຊິເອົາໃຫ້ເບິ່ງ. ອໍ ປີ້ງຊີ້ນແຫ້ງກັບອັນນ່າ ປີ້ງໝູພີ່ນ້ອງ. ນີ້ໆໆ ຢ່າເພິ່ງ ຢ່າເພິ່ງ ໃຈຮ້ອນແທ້ນີ້. ຮຶບ ເອົາ ຈັບເອົາດີກວ່າ ຄ່ອຍເຄີຍເອົາດີກວ່າເດີ. ໂອ້ຍເນາະ ເອົາ ຈັກຊິຊື້ຫຍັງມາຝາກພີ່ນ້ອງ ຊື້ກັບເຂົ້ານະ ປີ້ງໝູ ປີ້ງຊີ້ນແຫ້ງ. ເອົາອັນນີ້ເອົາໄວ້ປ້ອນກິນກັບເຂົ້າອັນນີ້ເດີ ກິນໄປກ່ອນເດີ. ເອົາ ດຽວຈັກໜ່ອຍຊິບຸກຂຶ້ນໄປເບິ່ງຫ້ອງຄົວກ່ອນພີ່ນ້ອງ. ທາງນ້ອງຮັງເຮັດກັບເຂົ້າເນາະ ກະມີແຕ່ວ່າທາງຕໍ່ເພີງນີ້ກະຊະລໍເບິ່ງຟ້າຝົນອາກາດກ່ອນພີ່ນ້ອງເອີຍເນາະ. ອັນນີ້ມັນຮູ້ສຶກວ່າມັນແດດໜ້ອຍໜຶ່ງ ແລ້ວມັນກະຕົກອີກນະພີ່ນ້ອງເອີຍ. ມັນກະມີວຽກງານທີ່ເຮົາຍັງຄ້າງ ແລະ ກຳລັງລໍທີ່ຈະໃຫ້ທາງຊ່າງນີ້ດຳເນີນການນີ້ກະຖືວ່າມີຢູ່ເຂດນ້ອງປອບນຳແດ່ພີ່ນ້ອງເນາະ ແລ້ວກະທາງອາເຈືອງ ແລ້ວກະທາງອັນນ່າເຂດແມ່ນ້ອງເອິງເນາະ ໃນຕອນນີ້ກະ ແຕ່ວ່າໂຍກຍ້າຍໄປທາງເຂດທາງນ້ອງຄຳດີກະຍັງພີ່ນ້ອງເນາະ ຍັງບໍ່ທັນໄດ້ມີຫຍັງມາເພີ່ມເຕີມ. ນັ້ນແຫຼະພີ່ນ້ອງເນາະ ກະເບິ່ງຕາມສະພາບຟ້າຝົນອາກາດນີ້ແຫຼະເນາະ ຈັ່ງໃດກະ ອອກມາແຕ່ເຮືອນມື້ເຊົ້ານີ້ກໍລົດຄາພີ່ນ້ອງເອີຍ ໂອ້ຍ ມັນເປັນຂີ້ຕົມ ເລັ່ງອຶກກະທຶກ ໂອ້ຍເນາະ. ໃສ ແຊບບໍ່? ແຊບບໍ່? ເນາະ ແຊບ. ເອົາ ເຈົ້ານັ່ງຢູ່ນີ້ກ່ອນເດີ. ດຽວລຸງໄປສ່ອງເບິ່ງແມ່ເຈົ້າເຮັດອັນນັ້ນກ່ອນ ເຮັດກັບເຂົ້າກ່ອນເດີ. ນັ່ງຢູ່ນີ້ຖ້າເດີ. ມັນແດດຈັກສອງສາມມື້ນີ້ກະຊິໄຄຢູ່ດອກພີ່ນ້ອງ. ເຮົາກະຊິໄດ້ ວຽກງານກະຊິໄດ້ຕິດຕາມເບິ່ງນຳກັນເນາະ. ແຕ່ວ່າຊິນັ້ນຢູ່ ປາດໂທ້ ໂພດແທ້ນີ້. ໂດຍ ເອົ້າ ພີ່ນ້ອງເອີຍ ຄວັນແທ້ນີ້. ເບິ່ງພີ່ນ້ອງເອີຍ ບຸກມາເບິ່ງຫ້ອງຄົວເນາະ. ປາດ ຄືແສບຕາແທ້ນີ້. ໂອ້ຍ ໂພດດີໆນີ້ພີ່ນ້ອງເອີຍ. ໄດ້ໜູເນາະ ເຮັດກັບເຂົ້າໄດ້ຈັກໂຕອັນນັ້ນເນາະ? ອ່ະ ອັນນີ້ອ້າຍໜີບໄມ້ກ່ອນ ອ່ະ. ເນາະ ເອົາ ດີແລ້ວເນາະ ມີກັບເຂົ້າກັບນ້ຳ. ທາງອາເຈືອງນັ້ນໄປບ້ານຫຼົງເນາະ. ໂດຍ. ເອົາ ຮ້ອນໆ ຄວັນນຳອີກພີ່ນ້ອງເອີຍ ໂພດແທ້ນີ້. ໄປໄດ້ນີ້ເນາະ ວ່າຊິໃຫ້ນ້ອງເພິ່ນຈີ່ເບິ່ງອັນນ່າ ເຮັດອັນນັ້ນບັດບໍ່ໄດ້ພີ່ນ້ອງເນາະ ດຽວອັນນີ້ອີກຜິດອີກ. ເນາະ ເອົາ ດຽວຈັກໜ່ອຍກ່ອນກໍໄດ້ ເອົາ ມັນຄວັນ ດຽວໃຫ້ນ້ອງເພິ່ນລົງມາພີ້ກ່ອນ. ຄືວ່າຝົນຕົກແຮງຢູ່ ນ້ຳອັນນີ້ມັນຄືບໍ່ເຕັມນ້ອງນີ້ນະ? ເຮົາລ້າງພື້ນ. ຮະ? ເຮົາລ້າງພື້ນ. ອັນນີ້ໄດ໋? ໂດຍ. ຄືວ່າບໍ່ຄ່ອຍມີນ້ຳຊິດອກເນາະ. ເຮີບ ເອົາ ວ່າຊິຂຶ້ນໄປສ່ອງເບິ່ງ ແມ່ນຫຍັງຫາ ຍ່ຽວບໍ່? ບໍ່. ເອົາ ຊື້ກັບເຂົ້າມາຝາກ. ໂດຍ ຂອບໃຈເດີ. ເອົາ ເອົາໂລດ ເອົາ ເອົາ ມີໃຫ້ຊິມເບິ່ງແລ້ວກີ້ນີ້ ເບິດແລ້ວບໍ່? ຢ້ານເບິດແລ້ວຫະ. ຄິດຫຍັງ? ສະບາຍດີປ້າລຸງ ສະບາຍດີ ສະບາຍດີ ສະບາຍດີ. ຮະ ມັນໄດ້ໃດ? ເນາະ. ນີ້ໆໆ ມານີ້ ມາ ມາ ມາ. ເອົາ ນັ່ງກ່ອນຈັກໜ່ອຍ. ເອົາຫ້ອຍໄວ້ກ່ອນກໍໄດ້. ຢືນກິນຢ່າງແຊບເນາະ. ໂອ້ ພ້ອນນຳອີກ ແບບນີ້ນີ້. ໂອ້ ເນາະ ອັນເຮົາໝ່ອງຕາກເສື້ອກະ ໂອ້ ດີໆ ນີ້ເນາະ. ບໍ່ມີອັນໄມ້ກັງບໍ່? ບໍ່ມີ. ໄມ້ກັງໜີບເສື້ອນະ. ແບບຂອງເດັກນ້ອຍແດ່ນະ ມັນຊິງ່າຍກວ່າ. ເຮີ້ຍ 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 ກິນອີ່ມແລ້ວໝູນມາເນາະ. ກາງເກງເດ້ ໂຕນ້ອຍໆໜຶ່ງໃສ່ກໍຍັງມັດໜັງຢາງ. ຄົນບໍ່ມີກົ້ນ ຕູດບໍ່ມີ ຫຸ່ນດີເດ້ເນາະ. ແນ່ ເຊັດ ເຊັດ ເຊັດປາກກ່ອນ. ນີ້ໄງ ປັດລົງ. ເອົາ ເອົາລະພີ່ນ້ອງເນາະ ກະຫຍັບມາພີ້ແດ່ກໍໄດ້ເນາະ. ບໍ່ເຫັນກ້ອງ. ໂອເຄ ເອົາ ຫັ້ນແຫຼະ. ຄັນວ່າຕອນທີແລກຄິດວ່າຟ້າຝົນບໍ່ຕົກແຫຼະ ແຕ່ວ່າຕົກ ຢ້ານຊ່ວງບ່າຍມັນກໍຊິຕົກອີກ. ອ້າຍ ຕອນທີແລກອ້າຍວ່າຊິສັ່ງເປັນປະເພດໄມ້ມາກ່ອນ. ໂດຍ. ກໍເລີຍນີ້ແຫຼະພີ່ນ້ອງ ມັນຍາກ ຄັນຊິເວົ້າກັນ. ຝົນຕົກມາບັດຊິປຽກເປ້ຍອີກເນາະ. ໂດຍ. ຟັງມາອີກກ່ອນເນາະ ຈັກມື້ສອງມື້ພີ່ນ້ອງເອີຍ ເຮົາກໍບໍ່ໄດ້ລີບຫຼອກ ວ່າກັນຫັ້ນແຫຼະ. ດຽວຈົບຈາກນີ້ກໍດຽວຊິວິ່ງລົງໄປພຸ້ນແຫຼະພີ່ນ້ອງ ບ້ານສາມຫາກ່ອນ. ໄດ້ຍິນວ່າທາງນ້ອງລັງວ່າຄືຊິວ່າມ້າງເຮືອນບໍ່ ເທົ່ານັ້ນກະລອງເບິ່ງແຫຼະພີ່ນ້ອງ ຊ່ວງຟ້າຝົນອາກາດຊ້ຳ ບໍ່ບາຍ. ອັນນີ້ນະມັນຊິປຸກ ອັນນີ້ນະ. ອາບແລ້ວບໍ່ນ້ຳນີ້? ອາບ. ຮະ? ຈະອາບແລ້ວນ້ຳ? ເຊົ້າ. ນອນ. ນີ້ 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 ຕິດກະດຸມນີ້ ນີ້ ນີ້ກະດຸມນີ້ ເອົາ ມັນຫຼຸດນີ້ ນີ້ ເອົານະ ຈຶບ. ຜົມຍາວເລີຍເນາະ ໂອ້ຍ ເອົາ ຢູ່ໃດບາດນີ້? ເອົາ ມີແຕ່ວ່າຄັນວ່າເຈືອງລາວນັ້ນກໍໃຫ້ລາວໄປຖາງຫຍ້າກ່ອນກໍໄດ້ເດີ. ໂດຍ. ໄປເຮັດວຽກເຮັດງານກ່ອນກໍໄດ້. ຕອນທີແລກຄິດວ່າຊິມີນັດມີອັນນີ້ ພີ່ນ້ອງມາມອບໄມ້ມອບເຄື່ອງຂອງ ແຕ່ວ່າເບິ່ງນັ້ນນະ ມັນຄຶ້ມມາອີກແຫຼະ. ເວົ້າກັບຟ້າກັບຝົນນີ້ ໂອ້ ຍາກລຳບາກພີ່ນ້ອງ. ອອກມາແຕ່ເຮືອນນີ້ເຊົ້ານີ້ກໍຄາ ບໍ່ເປັນແຕ່ຄາກໍຄາເນາະ. ໄປ ໄປເອົາລົດໄປ ເອົາລົດມາຂີ່ເດີ. ເອົາກ່ອນ. ເປັນຈັ່ງໃດຊະທາງນ້ອງເມສານ້ອຍ? ລາວເປັນໄຂ້. ເປັນໄຂ້ອີກແຫຼະ. ໂດຍ. ໂອ້ ເນາະ ເປັນແຕ່ໄຂ້ແທ້. ຢາຫັ້ນລະກິນນຳ ຢາອັນໂຕເປັນຂວດຫັ້ນລະ ນາຍຊື້ມາໃຫ້ພະລັກນ້ອຍນັ້ນ ເບິດລະບໍ່? ຍັງ. ກິນ ບໍ່ຕ້ອງກິນຫຼາຍກໍໄດ້ ກິນໜ້ອຍໜຶ່ງ ວ່າລາວນັ້ນແຫຼະ. ເຈີງຢາກໄປສົ່ງນ້ອງຊຽງມື້ນີ້. ອໍ ມື້ນີ້ບໍ່? ໂດຍ. ທາງອ້າຍເຮົາລາວນັ້ນເຈັບ ລາວເຈັບ. ລາວບໍ່ສະບາຍ ເຮົາກໍເລີຍ ອ້າຍຜູ້ທີ່ມາມື້ນັ້ນບໍ່? ໂດຍ. ເອົ້າ ເປັນຈັ່ງໃດ? ລາວເມືອແຕ່ນີ້ລາວກໍເຈັບເລີຍ. ໂອ້ຍ ຊ່າງວ່າແທ້. ເມືອແຕ່ນີ້ແລ້ວກໍເມືອບ້ານພຸ້ນກໍແມ່ນເຈັບເລີຍ. ໂດຍ ເຈັບ. ແມ່ເຮົາຢາກໃຫ້ຂ້ອຍໄປເຮັດກະທາຢູ່ບ້ານດົງນີ້ ເຮົາກໍຍັງບໍ່ທັນໄດ້ເຮັດຢູ່. ຍິ້ມເວີຍ ບໍ່ຈັກໄປສັງ ຍິ້ມຢ່າງດຽວ. ພີ້ມາພີ້ ຍູ້ມາພີ້. ບັດນີ້ກໍເລີຍຊິເມືອສົ່ງທາງນ້ອງເພິ່ນບັດນີ້ເນາະ. ມາສົ່ງແລ້ວເມືອເບິ່ງຄົນຢູ່ບ້ານນຳຊັ້ນບໍ່? ໂດຍ. ມັນຊິເມືອໄດ້ຢູ່ບໍ່ລະ ທາງຄືວ່າອັນນັ້ນແທ້? ໂດຍ ທາງຍາກ ແລ້ວກໍເມື່ອຍ ເຈັບ ລາວເຈັບນະ. ວ່າຝົນນີ້ຕົກແທ້ຕົກວ່າ ຕົກແຮງໂລດເດ້ ຟ້າຝົນ. ມາພີ້ ຍູ້ມາພີ້ມາ. ອັນນີ້ເຈົ້າລ້າງໃໝ່ບໍ່ ພື້ນອັນນີ້ກະ? ໂດຍ ຂ້ອຍລ້າງ. ເອົ້າ ນ້ຳປະປາໄຫຼບໍ່? ໄຫຼ ນ້ຳປະປາເຮົາ. ດຽວນີ້ກໍໄດ້ບໍ່? ໂດຍ ໄດ້. ເນາະ ພີ່ນ້ອງ ບໍ່ໄຫຼແຕ່ມື້ວານນີ້ຢູ່ເຮືອນນີ້ ແລ້ວບໍ່ຊຽງຍັງໄດ້ຊື້ເອົາກະພຸຍນະ ແລ້ວກໍຊື້ມາເພີ່ມອີກກະພຸຍໜຶ່ງເປັນສອງບາດນີ້. ນ້ຳບໍ່ໄຫຼ ຊັກເສື້ອຜ້າກໍບໍ່ໄດ້ ແລ້ວກໍຈັກຊິມາອີກຈັກມື້ໃດແລ້ວນີ້ພີ່ນ້ອງເອີຍ. ສະແດງວ່ານ້ຳນີ້ຄົນລະສາຍບໍ່ຈັກເນາະ ຫຼືວ່າສາຍດຽວ ແບບວ່າທາງນີ້ມັນຕ່ຳກວ່າບໍ່ເນາະ? ໂດຍ ຕ່ຳ. ເພາະວ່າຢູ່ບ້ານທ່ານບໍ່ຊຽງເຊົ່າຢູ່ ມັນສູງນະພີ່ນ້ອງເອີຍ. ບັດນີ້ຢ້ານນ້ຳມັນຂຶ້ນໄປບໍ່ໄດ້ເນາະ. ໂດຍ. ເປີດນີ້ກໍໄຫຼໂລດບໍ່? ໄຫຼແລ້ວ. ແຮງຢູ່ບໍ່? ແຮງ ເຮົາເປີດມື້ວານ ແຕ່ເຊົ້ານີ້. ມື້ເຊົ້ານີ້ບໍ່? ໂດຍ ແຕ່ເຊົ້ານີ້ ເປີດໄຫຼ. ບາງພື້ນທີ່ກໍແນະນຳເປັນນ້ຳສາຍດຽວກັນຢູ່ ແຕ່ວ່າໄຫຼກໍບໍ່ພ້ອມກັນນະພີ່ນ້ອງ. ໂດຍ. ຄັນຊິເວົ້າກໍອາໄສນ້ຳໄຫຼມັນເຂົ້າທໍ່ອັນນີ້ໄປຊື່ໆ ຖ້າໝ່ອງໃດມຸມແບບມັນສູງດີດອກນີ້ ຄັນວ່າຂາດນ້ຳດີດອກກໍບໍ່ໄດ້ໃຊ້. ຂຶ້ນ ຂຶ້ນ ຂຶ້ນນັ່ງຢູ່ຫະ ຂຶ້ນນັ່ງຢູ່. ເຮັດ ເອົາ ເອົາ. ຂຶ້ນຍັງບໍ່ຄ່ອຍໄດ້ອັນນີ້ເນາະ. ເຮັດ ເຮັດ ໂອ້ຍ ໂອ້ຍ ເມື່ອຍເດ້. ໄດ້ແລ້ວ. ເຄີຍຂຶ້ນໄດ້ຢູ່ບໍ່? ໂດຍ ເຄີຍແລ້ວຂຶ້ນ. ເອົາ ເອົາ ເຮັດ ເອົາ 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 ເຮັດ ເອົາ ເອົາ ລົງກໍບໍ່ໄດ້ບາດນີ້ ຂຶ້ນລົງບໍ່ໄດ້ ເອີຍ. ເບິ່ງກ່ອນພີ່ນ້ອງເອີຍ ຜູ້ນີ້ ເອົາ ເຮັດ ຂຶ້ນ ຂຶ້ນໄດ້ຊ່ຳນີ້ ແລ້ວກໍຖອດຂາລົງ. ເວລາກໍໄດ້ ໄດ້ແລ້ວ. ຂຶ້ນໄດ້ແບບ ແຕ່ວ່າແບບນັ່ງປຶບເລີຍບາດດຽວນະບໍ່ໄດ້ເນາະ. ໂດຍ. ເອົາ ແໝ ຂຶ້ນທາງນັ້ນລະບາດນີ້ ເອົາ. ດີແຕ່ວ່າລົດມັນຕ່ຳຫັ້ນແຫຼະ ມັນອັນນີ້ຢູ່ ນັ່ງໄປລາຍມົ້ວແລ້ວບາດນີ້. ເອົາ ເຂົ້າມັນຊິຈັບຢູ່ໃສຫັ້ນນະ? ໂອ້ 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 ໂອ້ຍ ໂອ້ຍ ເນາະ. ເອົາ ນ້ຳນີ້ກໍຄືອັນນັ້ນແທ້ນີ້ເນາະ. ບໍ່ມີ ມັນໄມ້ພອຍມາກວດອອກບໍ່ເນາະ? ຫາໄມ້ພອຍກວດອັນນັ້ນໃຫ້ມັນອອກໄປ. ເອົາກວດ ມັນມີອີກ ເພິ່ນກໍມາລ້າງ ມື້ເຊົ້ານີ້ເຮົາກວດ ກວດແລ້ວກໍຊຶມອອກອີກຄືເກົ່າ. ໂດຍ. ເອົ້າ ວ່າຕິ. ນ້ຳປູນອອກບໍ່? ຕະປູນ. ເວລາຝົນຕົກກໍຄືເກົ່າ. ວ່ານ້ຳມັນມາແຕ່ເທິງພຸ້ນ. ໂດຍ. ມັນໄຫຼລົງມາແຕ່ໃນໝູ່ບ້ານ ມັນໄຫຼເຂົ້າມານີ້ເລີຍ. ໃຫ້ອາເຈືອງລະຖົມໜ້າບ້ານບາດນີ້ເດີ. ໂດຍ. ຖົມໜ້າບ້ານໃຫ້ຕັດລົງຄອງຫ້ວຍນີ້ເລີຍ. ນ້ຳນະມັນຈັ່ງງ່າຍ ມັນຈັ່ງບໍ່ປຽກເຮືອນຂອງເຈົ້າ. ເນາະ ເອົາຊະເນາະ ຢ້ານວ່າໃຫ້ທາງນ້ອງຮັງໄປເຮັດກັບເຂົ້າກັບນ້ຳພີ່ນ້ອງເນາະ. ມີແຕ່ວ່າມາແຈ້ງປະມານນີ້ເນາະ. ຄັນອາເຈືອງມາ ຄັນວ່າລາວມີວຽກກໍໄປວຽກກ່ອນກໍໄດ້ເດີ. ໂດຍ. ເນາະ ໄປສົ່ງທາງນ້ອງຊຽງເນາະ. ໂດຍ. ເພາະວ່າມັນເບິ່ງນຳຟ້າຝົນອາກາດນີ້ແຫຼະພີ່ນ້ອງ ວ່າຝົນຕົກອີກມັນກໍຊິລຳບາກ. ຄັນວ່າສັ່ງມາໄວ້ກໍ ມັນກໍຈັກແນວໃດເນາະ. ຄັນສັ່ງມາແລ້ວເຮົາກໍຈະເຮັດເລີຍຫັ້ນແຫຼະ. ເອົາ ສະເລີ ອ້າຍໄປວຽກຕໍ່ກ່ອນເດີ. ໂດຍ ສະບາຍດີ. ໂດຍ ໂດຍ ເອົາ ເອົາລະເນາະ. ເອົາ ບາຍບາຍ ໄປເລີຍເດີ. ສະບາຍດີລຸງ ສະບາຍດີລຸງ. ເອີ ສະບາຍດີລຸງ ສະບາຍດີ. ໄປຕັດຜົມເດີ. ໃຫ້ແມ່ກໍໄດ້ຕັດຜົມໃຫ້ຮະ. ໃສ່ໂລດ ເອົາຊົງອັນນ່າກະໂປະໂລດເດີ ເອົາຊົງກະໂປະເລີຍເດີ. ເອົາລະເນາະ ມາແຈ້ງເພີ່ມເຕີມນຳກັນປະມານນີ້ເນາະພີ່ນ້ອງເນາະ ມື້ຕໍ່ມື້ ວັນຕໍ່ວັນ. ດຽວອັບເດດເບິ່ງນຳກັນອີກເນາະ ແຕ່ລະຄອບຄົວນຳກັນອີກ. ມື້ນີ້ກະມາພູດຄຸຍນຳກັນສຳລັບທາງເຕີເພີງໂຕນີ້ແຫຼະພີ່ນ້ອງເນາະ ບວກກັບຟ້າຝົນອາກາດນີ້ແຫຼະເນາະ. ເຮົາກໍເບິ່ງຊະລໍເບິ່ງກ່ອນພີ່ນ້ອງ ລໍຈັງຫວະກ່ອນເນາະ ມັນຈັ່ງສະດວກສະບາຍເນາະພີ່ນ້ອງເນາະ. ໄປເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ FC ນຳກັນເບິດສູ່ຄູ່ສູ່ຄົນເນາະ. ລາພີ່ລານ້ອງໄປກ່ອນ. ຜູ້ຂີ່ລົດນ້ອຍເອີຍເນາະ ຄັນລາວຖີບທາງໜ້າໄດ້ນີ້ຊົງຊິດີພີ່ນ້ອງ. ອັນນີ້ຂາລາວຍັງບໍ່ທັນໄດ້ເຖິງຢູ່ເນາະ. ເອົາເນາະ ບາຍບາຍເດີພີ່ນ້ອງເດີ.